ຕອນນີ້ກຳລັງຂົນມັນຂຶ້ນລົດເນາະ ປູກສັບກັນກັບຫວ່ານໝາກເງາະ ຄືໂຕນີ້ແມ່ນຕົ້ນໝາກເງາະ ກໍຄືໂຕນີ້ແມ່ນຕົ້ນໝາກເງາະ ແລ້ວກໍອັນນັ້ນແມ່ນຕົ້ນກ້ວຍ ແຕ່ວ່າໃນຫວ່າງມານີ້ເນາະ ຕາມໝາກເງາະໃຫຍ່ເຮົາກໍປູກມັນໃສ່. ຂ້ອຍເຊື່ອວ່າຫຼາຍຄົນເປັນຄືກັນເນາະ ໃນຍຸກທີ່ຄ່າຄອງຊີບສູງແບບນີ້ ຫາເງິນລາຍໄດ້ທາງດຽວມັນບໍ່ກຸ້ມຢູ່ກຸ້ມກິນດອກເນາະທຸກຄົນ ມັນຕ້ອງໄດ້ເຮັດຫຼາຍໆຢ່າງຄຽງຄູ່ກັນໄປນຳ ຖ້າຊິເຮັດແຕ່ຢ່າງດຽວມັນຄືຊິບໍ່ລອດເນາະທຸກຄົນເນາະ ໂດຍສະເພາະຊາວສວນຄືຊຸມເຮົານີ້ ລາຍໄດ້ປີລະເທື່ອເທົ່ານັ້ນ. ຫົວມັນສວນໂຕນີ້ກໍຄືວ່າໃຫຍ່ສົມຄວນເນາະ ເອົາປູກໃນຫວ່າງໝາກເງາະ ຕົ້ນໝາກເງາະກໍໃຫຍ່ເດ້ນີ້ ສູງລູກຫົວແຫຼະ ອາດຈະປູກເປັນຫວ່າງໄປເນາະ ນີ້ກໍຕົ້ນໜຶ່ງ ນີ້ກໍຕົ້ນໜຶ່ງ ສ່ວນຫວ່າງທາງກາງນີ້ເຮົາຈະປູກມັນໃສ່ ລະຫວ່າງຕົ້ນໝາກເງາະ ຕົ້ນກ້ວຍ ແລ້ວກະປູກມັນເນາະ. ສຳລັບສວນຂ້ອຍຕອນນີ້ ຂ້ອຍຈະປູກຫຼາຍຢ່າງປະສົມປະສານກັນເນາະ ຈະບໍ່ໄດ້ປູກແຕ່ມັນຢ່າງດຽວ ຂ້ອຍຈະປູກຕົ້ນໄມ້ຢືນຕົ້ນແດ່ ແລ້ວກະພືດລົ້ມລຸກແດ່ເນາະ ເພື່ອວ່າປະສົມປະສານກັນ ຄືມັນຕົ້ນນີ້ກະໃຊ້ໄລຍະເວລາໃນການເກັບກ່ຽວກະປະມານ 8 ເດືອນຫາ 11 ເດືອນເນາະ ເຮົາກໍສາມາດເກັບກ່ຽວໄດ້ແລ້ວ ແລ້ວກໍຕົ້ນໄມ້ເຮົາກໍປູກແຊມໄວ້ຖ້າເນາະ ເພື່ອວ່າຫຼາຍປີຕໍ່ໜ້າ ຖ້າວ່າເຮົາບໍ່ໄດ້ເຮັດມັນ ເຮົາກໍຍັງມີຕົ້ນໄມ້ໄວ້ກິນໝາກເນາະ ໄວ້ຂາຍໝາກມັນ. ຕົ້ນໄມ້ທີ່ປູກໄວ້ກໍເປັນຕົ້ນໄມ້ພື້ນບ້ານທຳມະດານີ້ແຫຼະ ເປັນໝາກມ່ວງ ໝາກມີ້ ໜໍ່ໄມ້ໄປຈັ່ງຊັ້ນແຫຼະ ເປັນໝາກໄມ້ຕາມລະດູການເນາະທຸກຄົນ. ຮອດຍາມໝາກມ່ວງກໍເຮົາກໍມີໝາກມ່ວງ ຮອດຍາມໝາກມີ້ກໍມີໝາກມີ້ ຮອດຍາມໜໍ່ໄມ້ກໍພໍໄດ້ກິນໜໍ່ໄມ້ຄືເຂົາເນາະ ຢ່າງໜ້ອຍເຮົາກໍບໍ່ໄດ້ຊື້ໄດ໋ທຸກຄົນ. ແຕ່ວ່າຕອນນີ້ກຽມເອົາມັນຂຶ້ນລົດ ກຳລັງຊິອອກໄປຂາຍແລ້ວເນາະທຸກຄົນ.